ນີ້ ພວກທີມງານເຖົ້າພໍ່ເພິ່ນໝານປາ ໝານປາ ໝານເນື້ອ ຢູ່ລຳເຊນວນເນາະ ໝານບັກ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວດາຄືເກົ່າ ຊ່ອງເຕຍດາສາວລາວ. ມື້ນີ້ສາວດາຊິຂຶ້ນປ່າເນາະ ຂຶ້ນປ່າກັບບ່າວຮຽງ ກັບບ່າວສັນຍາເນາະ ສາມຄົນ. ພໍ່ລາວຖ້າຢູ່ເທິງພູ ລາວໂທມາໃຫ້ເອົາເຂົ້າໄປສົ່ງ ກະຊິໄປນຳບ່າວຮຽງເລີຍເນາະ. ນີ້ບໍ່ໄດ້ຍ່າງເດ້ທຸກຄົນ ຊິເອົາລົດຈັກຂຶ້ນ. ບ່າວຮຽງກຳລັງມ້າງ ຄືມ້າງອອກຄັກອອກແນ່ແທ້ວະ. ຕຳຫີນ. ເອົາ ຂຶ້ນປ່າຜະຈົນໄພຄັ້ງແລກຂອງສາວດາ ຊິເປັນຈັ່ງໃດທຸກຄົນ ຊິຍາກລຳບາກສ່ຳໃດ. ມາເບິ່ງມາຊົມນຳກັນ ຊິລອດຢູ່ບໍ່ເຮົາ. ຊິຂຶ້ນພູກັນເດີ. ຮະ ຢູ່ນຳແມ່ໂຫວ ຢ່າດື້ເດີ ຍິນບໍ່? ຊິໄປຕຽມ ກຳລັງຊິອອກເດີນທາງທຸກຄົນ ລົດພ້ອມມ້າງແລ້ວຮຽບຮ້ອຍເນາະ. ໄປກັບບ່າວຮຽງ ບ່າວສັນຍາ ສາມຄົນ. ສະພາວະເດີນປ່າເຕັມ ເບິ່ງແຫຼະ ເບິ່ງ ເບິ່ງ. ໂອ້ຍ ໂອ້ ໜັກບໍ່? ໜັກ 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 ເອີ ກໍໜັກ ໜັກ. ໂອ້ ເພື່ອຊິຮອດເຊນວນນະ ບໍ່ແມ່ນຂອງງ່າຍ. ໄປ ໄປບຸນນຳຂ້ອຍບໍ່? 3 ໂມງແລງຈະຮອດຈັກໂມງ? ທຸກຄົນ 4 ໂມງ 5 ໂມງ. ອ້າວ ຫຼັງຈາກທີ່ເຮົາແປງລົດແລ້ວ ເຮົາກໍເຂົ້າມາຮອດບັນດານນ້ອຍແລ້ວເນາະ ມຸ່ງໜ້າຊິຂຶ້ນຕີນພູແລ້ວ ຄົນ. ເຂົາເຈົ້າກໍເຮັດທາງໃໝ່ ຮອດຕີນພູແລ້ວທຸກຄົນເອີຍ. ທາງຊິຂຶ້ນຄືລຳບາກອີ່ຫຼີເນາະ ບ່າວຍະ. ໂອ້ຍ ລຳບາກອີ່ຫຼີ ຊິເອົາເຄື່ອງຂຶ້ນໄປໄວ້ກ່ອນນະ. ຂ້ອຍແນມເບິ່ງ ຂ້ອຍບໍ່ເຄີຍ ທຸກຄົນເອີຍ. ທາງຊິເອົາລົດຈັກຂຶ້ນ. ໂອ້ ນີ້ ໄກ່ຕໍ່ບ່າວສັນຍາ ຄັນດີຂະໜາດ. ເພິ່ນວ່າຊິໝານເດ້ ເພິ່ນວ່າ. ລຸຍບາດນີ້ເນາະ ບ່າວຍາກັບບ່າວຮຽງຈະຂັບລົດຈັກນະ ສາວດາຊິຍ່າງນຳຫຼັງ. ລຸຍ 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 ສູ້ໆ ນາຍພານ. ໂອ້ ທາງໂຄດແສນລຳບາກເລີຍ ເອົາລົດຈັກຂຶ້ນທຸກຄົນເອີຍ. ສາວດາເປັນຄົນຍ່າງ ບ່າວສັນຍາ. ລົດບ່າວຍາຮອດເຄິ່ງກາງເລີຍທຸກຄົນ. ພາກັນລົງໄປເອົາລົດຄັນໜຶ່ງອີກ ລົດບ່າວຮຽງ. ຜູ້ສາວດາຍ່າງຂຶ້ນນີ້ກໍເຊົາໂພໆແລ້ວທຸກຄົນເອີຍ. ລົມອອກຫູແລ້ວ. ໂອ້ ຍັງບໍ່ແມ່ນຄ່ອຍອີກເນາະ ຫົນທາງ. ໂອ້ ເມື່ອຍຂະໜາດທຸກຄົນເອີຍ. ສາວດາຊິລອດຢູ່ບໍ່ແນວນີ້ເນາະ. ປາດ ຊ່ອຍເປັນກຳລັງໃຈໃຫ້ສາວດາເດີທຸກຄົນເອີຍ. ຄັ້ງແລກໃນຊີວິດຊິລົງເຊນວນເນາະ. ຫົນທາງປີນພູຍັງໄກ. ນັ່ງຖ້າພວກບ່າວຮຽງໄປເອົາລົດຈັກອີກຄັນຂຶ້ນມາຊ່ອຍກັນອີກເນາະ. ໄດ້ບໍ່? ມາແລ້ວ. ໂອ້ ຕາຍ ໂຄດລຳບາກເລີຍເນາະ ໂຄດ. ເຄຍທາງຂຶ້ນອີກບາດນີ້ພຸ້ນ. ໂອ້ ເພື່ອຊີວິດບໍ່ແມ່ນຄ່ອຍ. ໂອ້ ໂອ້ ເອົາ ສູ້ ສູ້ ນາຍພານ ສູ້. ໂອ້ ຄວາມລຳບາກເນາະ. ເອົາ ລະວັງມືເດີ. ເອົາ ສູ້ ສູ້. ບໍ່ ບໍ່ ດຶງມາແລ້ວ. ຢ້ານດອກ ດຶງຂຶ້ນໄດ້ມັນຈັ່ງຊິຂຶ້ນ ເອົາ ຊີວິດແລ້ວ. ເອົາ ຄືເຄິ່ງແລ້ວບໍ່? ເຄິ່ງແລ້ວເນາະ. ກຳລັງເຄິ່ງ. ປາດ ບັດເບິ່ງໂຕນີ້ແຮງພຸ້ນ ແຮງໜັກກວ່າເກົ່າບາດນີ້ພຸ້ນ. ປາດໂທ້ ເພື່ອຊິຜ່ານ. ພວກເພິ່ນເຊົາເມື່ອຍກ່ອນເນາະ ເມື່ອຍແຮງ. ຫາກໍຮອດເຄິ່ງພັກພຸ້ນທຸກຄົນ. ສາວດາຊິເອົາກະເປົາເອົາຂອງນີ້ຂຶ້ນໄປໄວ້ທາງເທິງກ່ອນເນາະ. ພວກບ່າວຮຽງຍັງຊິເອົາລົດຂຶ້ນຕໍ່ອີກ. ບໍ່ທັນວິດງ່າຍທຸກຄົນເອີຍ. ໂອ້ ມີແຕ່ຫີນແຕ່ໄມ້. ໄດ້ ເຈົ້າກະເປົາຂຶ້ນໄປທາງເທິງກ່ອນ. ແຕ່ສາວດາຍ່າງແຕ່ໂຕນີ້ກໍເມື່ອຍແຮງເລີຍທຸກຄົນ. ໂອ້ ມີແຕ່ຫີນຜາກສູງໆເລີຍເນາະ. ອີ່ຕົນບ່າວຮຽງກັບບ່າວສັນຍາເອົາລົດປີນຂຶ້ນ. ໂອ້ ຄວາມມັນສູງທຸກຄົນ. ໂອ້ ໂອ້ ໄດ້ຍິນແຕ່ສຽງຂຶ້ນມາແຫຼະທຸກຄົນ. ໂອ້ ເພື່ອຊີວິດພັກໂຕນີ້ອີກເນາະ ມີແຕ່ຫີນຊັ້ນ. ໂອ້ ຕີນແຕກ. ໂອ້ຍ ໄກຫົວໃຈ ໄກຫົວໃຈ. ໂອ້ຍ ໜ້ອຍດຽວໜຶ່ງ ໄປ. ຍັງບໍ່ທັນວິດເດ້ນີ້ທຸກຄົນ ຂຶ້ນມາພັກທີສາມເນາະ. ໂອ້ ອີ່ໂຕນເດ້. ເອົາ ໂອ້ ຍັງອີກຄັນໜຶ່ງ. ແດດທຽບເພດຊ້ຳເນາະ. ຮອດບືນຂຶ້ນພູ ຮອດພັກສຸດທ້າຍແລ້ວເນາະ. ນີ້ ຊິພາກັນເອົາກະເປົາຂຶ້ນໄປໄວ້ທາງເທິງກ່ອນເນາະທຸກຄົນ. ນີ້ເປັນພັກສຸດທ້າຍເນາະ. ໄປ ໂອ້ ເອົາ ບ່າວຮຽງກັບບ່າວຍາກໍແບກກະເປົາຂຶ້ນກ່ອນ. ໂອ້ ລຸງ ສະບາຍດີ. ເຈົ້າ. ມາຕັກຂີ້ມາຍ່າງບໍ່? ແມ່ນແລ້ວ. ໄດ້ຈັກຫາບແລ້ວຫະ? ບໍ່ເຕັມຫາບຫາ ນີ້ບໍ່? ເອີ ປ້າ ເຈົ້າກໍມີແຮງຍ່າງ ຂ້ອຍຊິເປັນລົມ. ເຈົ້າກໍມີແຮງຫຼາຍເນາະ. ໂອ້ ພໍ່ເຖົ້າ ຂ້ອຍເມື່ອຍເກືອບເປັນລົມ ເຈົ້າບໍ່ເມື່ອຍບໍ່? ເມື່ອຍແລ້ວ ຈັ່ງພັກຜ່ອນນີ້. ໂອ້ຍ ເຈົ້າກໍ ໂອ້ ນັບຖືອີ່ຫຼີ ພໍ່ເຖົ້ານີ້ລາວແຮງຫຼາຍ ມາຫາບຂີ້ມາຍ່າງ ຂີ້ມາຍ່າງ ເຄື່ອງຕຸກບໍ່ພໍ່ໃຫຍ່? ໂອ້ ລາວຫາບເນາະ. ໂຕນີ້ຫຼາຍກວ່າໂຕນະ ພຸ້ນເດ ພໍ່ເຖົ້າເນາະ ເຫື່ອແຮງອີ່ຫຼີ. ເອົາລົດບໍ່? ໄປ ບ່າວຮຽງລົງໄປເອົາລົດອີກ ເອົາລົດຈັກຂຶ້ນມາ ນັ່ງພັກຜ່ອນຖ້າບ່າວຮຽງ. ໂດຍ. ວ່າໃຫ້ກໍດຽວ ລົດໄຖວ່າ ບໍ່ ເອີ ລົດໄຖຂຶ້ນມາ ບໍ່ໃຫ້ເອົາລົດໄຖເດ້. ພໍ່ໃຫຍ່ຊິໄປແລ້ວບໍ່ນີ້? ຮະ? ຊິໄປແລ້ວບໍ່? ເອີ. ໂອ້ ພໍ່ໃຫຍ່ລາວຊິຫາໄປແລ້ວ. ໂອ້ ຫັ້ນເຫັນບໍ່? ນີ້ ສະບາຍດີ FC ແດ່ພໍ່ເຖົ້າ. ເອີ ນີ້ ປ້າ ທຸກຄົນ ລາວເຫື່ອແຮງຫຼາຍອີ່ຫຼີເນາະ. ບໍ່ໄດ້ລະບໍ່ 70 ປີ? 80. 80 ປີແລ້ວພີ່ນ້ອງເອີຍ. ຜູ້ອາຍຸ 80 ແລ້ວຂຶ້ນມາຫາບນ້ຳມາຍ່າງຢູ່ພູເດີ ເກັ່ງແຮງຂະໜາດທຸກຄົນເອີຍ. ໂອ້ ລາວຊິໄປແລ້ວພຸ້ນ ລາວພັກຜ່ອນດູດຢາ ລາວກໍຊິໄປຕໍ່ເນາະ ລົງພູ. ໄປໄດ້ ໄປດີໄດ້. ໂດຍ ໄປແລ້ວທຸກຄົນ ພໍ່ເຖົ້າອາຍຸ 80 ປີ. ໂອ້ ລາວຫາບນ້ຳຂີ້ມາຍ່າງລົງພູ. ເອົາກ່ອນ ຈັ່ງຊິເດີນທາງຕໍ່ເນາະທຸກຄົນ ເມື່ອຍແຮງບໍ່ລອດ. ກິນເຂົ້າເອົາແຮງກ່ອນ ຈັ່ງຊິໄປຕໍ່ທຸກຄົນເອີຍ. ສະແດງວ່ານ້ຳກິນຊິບໍ່ມີເດ້ ລ້າງມື ບໍ່ມີນະ. ເອົາ ຈິບໄປທີລະເລັກທີນ້ອຍ ໄປກິນຫ້ວຍເນາະ. ແມ່ນ ອີກຢ່າງກໍນີ້ຫາຫ້ວຍກໍບໍ່ໃກ້. ໂອ້ ເຮົາບໍ່ໄດ້ກິນອີ່ຫຍັງ ກິນໄດ້ບໍ່ວະ? ເອົ້າ ກິນເລີຍ. ໄດ້ ກິນໂລດນະ ມັນເປື່ອຍ. ດຽວຈະໄປຫິວຕິ ຈັກມົກອີກແນ່ ໃຫ້ມາ ນ້ອງ ບໍ່ໃຫ້ພໍ່ອັນໜຶ່ງ. ໝາກແຕງເຈົ້າ ເອົາໄວ້ ອີ່ພໍ່ຊິລົງມາ ລາວກໍໝົກອຽນ. ໝາກແຕງອັນນະ ແມ່ໃຫຍ່ຫວາຍ ບ້ານພັກເຕີຍນະ. ຄັນບໍ່ກິນເຂົ້າໄປຕໍ່ບໍ່ລອດເດ້ນີ້. ກິນເຂົ້າແລ້ວຕ້ອງເດີນທາງຕໍ່ເພື່ອຊິຮອດ. ມາທຸກຄົນກິນເຂົ້ານຳກັນມາ. ມາເດີ ມາເດີ ມາເດີ. ເດີພີ່ນ້ອງເອີຍ. ລົງແລ້ວຫິວ ຫິວເຂົ້າແຮງ. ຫິວ. ກິນເຂົ້າກິນນ້ຳແລ້ວ ເຮົາກໍຊິອອກເດີນທາງເລີຍເນາະ ລົດພ້ອມ. ໄປຕໍ່ທຸກຄົນ ຕອນນີ້ກໍເວລາ 2 ໂມງເນາະ 2 ໂມງປາຍ. ໄປເບິ່ງນຳກັນວ່າຊິຮອດຄ່ຳບໍ່ ຫຼືບໍ່ຄ່ຳເນາະທຸກຄົນ. ຮອດຈຸດໝາຍປາຍທາງເຮົາຢູ່ຄືເຊນວນເນາະ ໄປຫາພວກເຖົ້າພໍ່ຢູ່ເຊນວນ. ອອກຮອດນາທົ່ງໃຫຍ່ເລີຍເນາະ ຢູ່ເທິງພູກໍມີໄຮ່ນາໃຫຍ່ເນາະ. ປາດໂທ້ ບໍ່ເຄີຍມາຈັກເທື່ອ. ເຫັນແຕ່ໃນຄລິບບ່ອນບ່າວຮຽງຈັບອຶ່ງ. ໂອ້ ໂອ້ ກໍຈະມ່ວນອີ່ຫຼີນະ ປາດ ມ່ວນອີ່ຫຼີນະ. ດຳເຂົ້າໃສ່ກໍໄດ້ເດ້ນີ້ເນາະ. ໂອ້ ປາດໂທ້ ຢູ່ເທິງພູມີໄຮ່ນາ. ບ່າວຢາ ເມື່ອຍ ເອົາລົດຂຶ້ນ. ໂອ້ ເຊືອກເກາະໄວ້ທີ່ນີ້ ໂອ້ ຄົບລົດ ລົ້ມ ລົ້ມ. ຮອດຖຽງນານ້ອຍຢູ່ໃສເກາະ? ຮອດຖຽງນານ້ອຍແລ້ວ. ພູອີ່ຫຍັງເຂົາຈະເອີ້ນບ່ອນ? ພູອາເລົາ ອາເລົາ. ຮອດພູອາເລົາ ຖຽງນານ້ອຍບ່າວຮຽງລະທຸກຄົນ. ໃຄແຕ່ວ່າເຂົາບໍ່ລັກເກັບແສງ. ບໍ່ມີໃຜລັກດອກ ເຂົາບໍ່ຫັນລັກ. ນີ້ ພັກຜ່ອນກ່ອນ ຈະໄປຕໍ່. ພັກຜ່ອນບໍ່? ຜູ້ມາຄັ້ງແລກຮອດຖຽງບ່າວຮຽງເສີຍ. ໂອ້ ຖຽງນານ້ອຍຢູ່ປ່າຢູ່ດົງ. ເອີ ດີເດ້ ຜັກຫອມ. ຜູ້ ເຫັນບໍ່ຜັກຫອມ? ເຫັນ ເຫັນ ງາມ. ຮອດຖຽງນານ້ອຍບ່າວຮຽງມາແວ່ເນາະທຸກຄົນ. ຕອນນີ້ເວລາ 3 ໂມງເນາະ ຍັງຊິລົງເຊຕໍ່ ແຕ່ວ່າມາແວ່ຖຽງພັກຜ່ອນ ມາເອົາຜັກຫອມເນາະ ເພາະວ່າເຮົາບໍ່ໄດ້ເກັບມາແຕ່ບ້ານ. ນີ້ ຜັກຫອມບ່າວຮຽງ. ຢ່າເອົາໄກ່ກິນນ້ຳ ເອົາໄກ່ກິນນ້ຳກ່ອນ. ໂອ້ ຢູ່ຖຽງນ້ອຍນີ້ ໄປໄດ້ມ່ວນຢູ່ບໍ່ຢູ່ພີ້? ເປັນຕາມ່ວນຢູ່ດອກ. ເອີ ເກັບເອົາຜັກຫອມກ່ອນ. ຄັ້ງແລກແລ້ວນີ້ຂ້ອຍມາ ຖຽງນານ້ອຍບ່າວຮຽງເປັນຕາຢູ່ອີ່ຫຼີເນາະ. ໂອ້ ຍັງຊິລົງເຊນວນຕໍ່ ເພິ່ນແວ່ພັກຜ່ອນ ແວ່ເອົາຜັກຫອມດິ ບ່າວຮຽງປູກໄວ້ຢູ່ຖຽງ. ເຊນວນປາຍທາງເນາະ ໄປເລີຍທຸກຄົນ. ທາງຊິໄປຕໍ່ກໍຍັງໄກເຕີບ. ແຕ່ກີ້ຖຽງໃຜຈະແນວນີ້? ແມ່ກະເຖົ້າ. ເວົ້າ ມາຕັດມັນຍາກ. ລາວກໍຢູ່ບໍ່? ຢູ່. ເອີ ເອົາລົດຂ້າມນ້ຳ ຂ້າມນ້ຳຫ້ວຍ. ບິດ ບິດ. ອ້າວ ອ້າວ ໃຄຢູ່ນ້ຳບໍ່ເຂົ້າທໍ່ເນາະ. ຮອດທາງລົງເຊແລ້ວພີ່ນ້ອງເນາະ. ຈອດລົດຈັກໄວ້ນີ້ ກັບໝ່ອງລົດໄຖທີມງານພວກພໍ່ເຖົ້າລາວມາກ່ອນນີ້ ທີມງານເອົາປາຂຶ້ນມາມ້ຽນນຳແຫຼະ ປາແຫ້ງ. ເອີ ກໍຊິຈອດລົດໄວ້ນີ້ ແລ້ວກໍຊິພາກັນຍ່າງລົງອີກເນາະ. ນີ້ ແກງແຊບກໍແຊບໄດ້ປາແຫ້ງ. ເປັນເວລາ 4 ໂມງເນາະ 4 ໂມງ ຍ່າງລົງເຊທຸກຄົນ. ຈອດລົດໄວ້ເທິງ ຍ່າງລົງໄປຫາເຖົ້າພໍ່ ພໍດີເພື່ອຮອດຫັ້ນກະເກືອບ 5 ໂມງບໍ່ຈັກ. ໂອ້ ລົງມານີ້ກໍອາກາດເຢັນຈ່ອຍໆເລີຍທຸກຄົນເອີຍ. ຮອດທີ່ພັກທີ່ໝາຍປາຍທາງແລ້ວເນາະ ຮອດແມ່ນ້ຳເຊນວນແລ້ວທຸກຄົນ ຮອດແລ້ວ ນີ້. ໂອ້ ຊິຍ່າງຂຶ້ນໄປຫາທີມງານເນາະ ຮອດແລ້ວ. ປ້າ ພຸ້ນ ບັນຍາກາດຢູ່ເຊນວນເນາະ. ໂອ້ ບັນຍາກາດດີອີ່ຫຼີ. ຄັ້ງແລກໃນຊີວິດເດີ ໂຊດາລົງມາເຊນວນນຳ. ຮອດທີ່ພັກແລ້ວທຸກຄົນ ນີ້ ໂອ້ ປາໂທ້ ພໍ່ໃຫຍ່ໝານບໍ່? ພໍ່ໃຫຍ່ໝານແຫຼະເນາະ. ປາ ຜູ້ໃນນ້ຳລຳເຊນວນທຸກຄົນ ມາຮອດທີ່ພັກແລ້ວ. ປາ ໂອ້ ນີ້ ພວກທີມງານເຖົ້າພໍ່ເພິ່ນໝານປາ ໝານປາ ໝານເນື້ອ ຢູ່ລຳເຊນວນເນາະ ໝານໝາກຖອກອີກນີ້ກະ. ໂອ້ ມາຮອດທີ່ພັກແລ້ວຮຽບຮ້ອຍທຸກຄົນ. ຜູ້ນອນກໍນອນ ໜາວບໍ່? ປ້າ ຜູ້ ຮະ ໜາວແຮງບໍ່ຕອນແລກ? ຜູ້ ໃສລະບ່າວໂອລ້ຽງນອນຢູ່ຫັ້ນບໍ່ຫະ? ໂອ້ ຜູ້ ຖ້ຳນອນຈະບໍ່ຫະໂອລ້ຽງ? ຮະ ທີມງານໝານໝາກຖອກ 40 ໂລ ໂຕເກົ່າມັນຫັ້ນ ອັນນີ້ເອົາໃສ່ໃໝ່ນີ້ຍັງ ຊິເຮັດກິນແລງນະທຸກຄົນ ຊິປີ້ງຊີ້ນ ຫຼືຊິກິນປາ ກິນແກງປາອີກນຳເນາະ. ເອີ ແກງໃສ່ໝໍ້ໂຕໃດລະບັດນີ້? ປາດຸກໃຫຍ່ ຍັງມີຫຼາຍໂຕ ຍັງມີຫຼາຍໂຕ. ຊິແກງ ໂຊດາຊິເຮັດເມນູແກງປາກິນຢູ່ນີ້ເນາະ. ມາຮອດທີ່ພັກກໍຊິເຮັດກິນແລງເລີຍເນາະທຸກຄົນ. ໃສ່ ໂອ້ ໂຕນີ້ປາກົດ ປາກົດ ປາກົດບໍ່? ແກງປາ ໂຊດາຊິແກງປາເນາະທຸກຄົນ ປາກົດໃຫຍ່ເດີ ໂຊດາຊິແກງເນາະ ແລ້ວກໍມີປາດຸກໃຫຍ່ ໂຊດາເຮັດເມນູແກງແລງມື້ນີ້ ປາດຸກໃຫຍ່ນະ ເມນູແລງເລີຍ ມີປາເນາະ ມາຮອດ. ຫຼັງຈາກທີ່ໂຊດາຫັ່ນແລ້ວຮຽບຮ້ອຍນີ້ ຊີ້ນປາດຸກທຸກຄົນ ໂຊດາຊິລ້າງ ລ້າງທຳຄວາມສະອາດ ແກງເນາະ. ລ້າງ ເຮົາແກງປາ ເຮົາຕ້ອງລ້າງເລືອດ ເລືອດຄາວ ເລືອດຢາງມັນອອກໃຫ້ມັນໝົດ ເວລາເຮົາແກງມັນຈັ່ງບໍ່ເໝັນຄາວນະທຸກຄົນ. ນີ້ທຸກຄົນ ໂຊດາຈະມາຂ້າງນ້ຳເລີຍ. ໝໍ້ແກງເຮົາກໍໃຊ້ເປັນໝໍ້ໜຶ້ງເນາະ ເປັນໝໍ້ໜຶ້ງ ເພາະວ່າເຮົາຢູ່ໃນປ່າມັນບໍ່ມີໝໍ້ເນາະ ຕ້ອງໃຊ້ໝໍ້ໜຶ້ງແກງແທນ. ໂຊດາຈະຂ້າງນ້ຳ ພິກລົງເລີຍ ແກງປາ ປະຢັດກໍຈັກຊິປະຢັດໄດ້ສ່ຳໃດ ຂອງກິນ. ເອົາຜັກລົງ ແກງປາ ແກງປາເຮົາໃກ້ຊິສຸກແລ້ວທຸກຄົນ ຊີມເບິ່ງກ່ອນ. ແຊບແລ້ວ ພໍແລ້ວ. ແຊບແລ້ວເນາະ. ຕອນນີ້ກະສຸກພ້ອມກິນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ປົງກ່ອນ. ອັນນີ້ປີ້ງຊີ້ນ ຊີ້ນໝູ ຊີ້ນໝູ ບ່າວຕ້ອມ ບ່າວຍິງນີ້ ປີ້ງຊີ້ນໝູເນາະ ແກງປາໂຊດາຮຽບຮ້ອຍແລ້ວ. ນີ້ປີ້ງຊີ້ນໝູ ແລ້ວກໍຖ້າພວກເຖົ້າພໍ່ມາ. ໂອ້ ເວລາກໍມືດແລ້ວເນາະ ມືດລົງແລ້ວ ຄ່ຳແລ້ວ ອະລີ ເອີ ເອົາ ແກງໃສ່ຜັກລັງຄົມບໍ່ນະ? ແກງໃສ່ໝໍ້ ມ່ວນຕິເນາະ. ຈົນເປື່ອຍ ມາ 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 ກິນເຂົ້າໄດ້ບັດນີ້ ຫິວເຂົ້າແຮງບັດນີ້. ໃຄແນ່ມາຮອດກໍໄດ້ກິນອາຫານດີໂລດ. ເອີ ແກງປາ ແກງປາຂາວ ແກງປາ ແກງປາ. ຜູ້ເບິ່ງ ເອີຍ ນີ້ ມານບໍ່ມານກໍມີຫຼັກຖານ. ຈົນຄ່ຳຈົນມືດຈະໄດ້ກິນເຂົ້າແລງບາດນີ້. ກິນເຂົ້າແລງນຳກັນທຸກຄົນ. ຫຍັບເອົາພໍ່ໃຫຍ່ເດ້ໂອລ້ຽງ. ບໍ່ ເມືອນຳແນ່ເນາະ. ກິນເຂົ້າແລ້ວ. ໂອ້ຍ ກິນເດ້ເຂົ້າ ຄັນນັ້ນມາຢ້ານເຂົ້າບໍ່ພໍ. ຍັງຖ່າຍເອົາບໍ່ຫັ້ນ? ມັນເຫັນຮຸ່ງຢູ່ບໍ່? ເຫັນ ແຈ້ງ ຖ່າຍບໍ່ນະ? ແຈ້ງບໍ່? ແຈ້ງຂອງຂ້ອຍ. ໂອ້ ແຈ້ງເວີຍ. ໂອລ້ຽງແຊບບໍ່? ໂອລ້ຽງຄໍຈົນເປັນກ້ານ ພິລຶກ. ເອີ ຊ່ຳຄໍແຫຼະ ຄວາມຫຼາຍ. ຄົນບໍ່ເຄີຍກິນເນາະ ນອນນີ້. ກິນເຂົ້າແລງນຳກັນເດີພີ່ນ້ອງ. ນອນທີ່ກິນ ປີ້ງປາບໍ່ນີ້ພໍ່? ເອີ ປາ ຫີງປາໃຫຍ່ອີ່ຫຼີ. ກິນເຂົ້າກິນນ້ຳແລ້ວ ກິນບໍ່ເພີນກໍມາປີ້ງປາ ກັບປາໃຫ້ມັນແຫ້ງ. ອີພໍ່ ອີພໍ່ລາວກໍບໍ່ໄດ້ຢາກເມືອບ້ານນີ້. ມ່ວນ ກໍໄດ້ມັນມ່ວນ ລາວມ່ວນ ເອົາປາເມືອອັນ ບ່າວຮຽງເຮັດສົ້ມຂີ້ປາ ເອົາລົງເມືອຂາຍນີ້ ບໍ່ໄດ້ຄູ່ກັນທຸກຄົນເອີຍ ບໍ່ຄູ່ກັນກິນ ໃຜກໍມາຖາມຫາ. ບັນຍາກາດຍາມຄ່ຳຄືນພີ່ນ້ອງ ຫີງຍ່າງປາ. ໂອ້ ບັນຍາກາດຍາມຄ່ຳຄືນຢູ່ລຳເຊນວນເນາະ. ລາວດັງໄຟຢູ່ກ້ອງຖ້ຳ ແລ້ວລາວກໍນອນຢູ່ນີ້ເລີຍເນາະທຸກຄົນ. ເປັນຈັ່ງໃດ? ຊິເປັນຈັ່ງໃດ? ຄັກບໍ່? ໂອ້ຍ ອຸ່ນຄືຫຍັງນີ້. ອຸ່ນບໍ່? ລົມບໍ່ເຂົ້າເນາະ. ທຸກຄົນ ຫຼັງຈາກທີ່ໂຊດາມາຮອດກະກິນເຂົ້າກິນນ້ຳຮຽບຮ້ອຍ ກະຕຽມທີ່ຢູ່ທີ່ພັກເນາະ. ຢ່າລະຫົວຍັງ ໂຊດາຊິນອນນີ້ ນອນແປ້ນຂ້າງງົວຫີນເນາະ. ໄປຊິຄັນ ໂຊດາຖືຜ້າຫົ່ມນ້ອຍມາອັນໜຶ່ງ ມີຖົງນອນ ບ່າວຮຽງເອົາໃຫ້ ໂຊດາກໍຊິນອນບ່ອນນີ້ ເພາະວ່າເດີນທາງມາມື້ນີ້ກໍເມື່ອຍອີ່ຫຼີທຸກຄົນເນາະ ຫົນທາງມັນຍາກລຳບາກ ຂຶ້ນມານີ້ມີແຕ່ຂີ້ຫີນ ຕັ້ງແຕ່ຖຽງນ້ອຍຂຶ້ນມານີ້ທາງຍາກ ຍາກກວ່າເຮົາຂຶ້ນມາທາງພຸ້ນເນາະ ມີແຕ່ຂີ້ຫີນ ເດີນທາງມາກໍພາກັນເມື່ອຍເນາະ ເມື່ອຍແຮງ ເພື່ອຊິມາຮອດເຊນີ້ກະ ໂອ້ ຄັນແມ່ນຍ່າງແມ່ນມາບໍ່ລອດທຸກຄົນ ບໍ່ທັນຮອດຊ້ຳປານນີ້ເນາະ. ອັນນີ້ກໍບ່ອນນອນເດີທຸກຄົນນີ້ ດັງໄຟໃສ່ມັນໜາວເນາະ. ນີ້ ໂຊດາຈະນອນນີ້ ຖົງນອນ ນີ້ ໂຊດາດັງໄຟຂ້າງໆ ຢ້ານມັນໜາວແຮງເກີນຕອນເດິກເນາະ ຢ້ານນອນບໍ່ຫຼັບ. ນີ້ ຖົງນອນກໍກວ້າງເຕີບ ຍາວຫັ້ນແຫຼະເນາະ ໂຕບ່າວຮຽງໃສ່ ພັກຜ່ອນ ຢູ່ທາງລຸ່ມກໍຈະເປັນຫີງເນາະ ເປັນກອງໄຟເລີຍ. ໂຊດາກໍນອນຂ້າງໆນີ້ແຫຼະເນາະ ນີ້ ໂຊດານອນຂ້າງໆນີ້ແຫຼະ. ສຳລັບຄລິບວິດີໂອນີ້ ໂຊດາກະຊິປິດໄວ້ສ່ຳນີ້ກ່ອນເນາະທຸກຄົນ ເພາະວ່າເປັນມື້ແລກທີ່ໂຊດາຂຶ້ນມາຮອດປ່າເນາະ ເປັນມື້ແລກພຸ້ນແຫຼະ. ໄປຮັບຊົມຄລິບວິດີໂອໜ້າຈະເປັນມື້ອື່ນເນາະ ມື້ອື່ນໄປຮັບຊົມຕໍ່ໄປອີກຄລິບວິດີໂອໜ້າໂຊດາເນາະທຸກຄົນ. ສຳລັບຄລິບນີ້ກະໂຊດາຊິປິດໄວ້ສ່ຳນີ້ກ່ອນ ກະຊິຂໍນອນພັກຜ່ອນ ມື້ອື່ນຈັ່ງວ່າກັນໃໝ່. ຢ່າລືມມາກົດໄລ ກົດຊົມ ກົດແຊໃຫ້ໂຊດາແດ່ເດີ ເພື່ອເປັນກຳລັງໃຈທຸກຄົນ. ຄລິບຕໍ່ໄປ ການຢູ່ໃນປ່າຂອງໂຊດາເນາະ ເປັນຄລິບວິດີໂອໜ້າທຸກຄົນ. ຢ່າລືມມາຮັບຊົມ ແລະ ໃຫ້ກຳລັງໃຈໂຊດາເດີ ໂຊດາຢູ່ໃນປ່າຊິເປັນແນວໃດເນາະ. ເອົາ ພໍ້ກັນໃໝ່ຄລິບວິດີໂອໜ້າທຸກຄົນ. ສຳ ຳລັບຄລິບນີ້ສາວດາກໍຊິຂໍນອນ ແລ້ວກໍປິດໄວ້ສ່ຳນີ້ກ່ອນເນາະ. ພໍ້ກັນໃໝ່ຄລິບວິດີໂອໜ້າທຸກຄົນເອີຍ.